ມີເງິນມີຄຳມາດ້ວຍຄວາມເຈັບຄວາມປວດ ພີ່ນ້ອງເອີຍ ນ້ອງເພິ່ນກໍໄດ້. ເອົາເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ ຝົນກຳລັງມາ ອາກາດກຳລັງຊິເຢັນເນາະ ພີ່ນ້ອງເນາະ. ເທົ່າກັບວ່າປີໃໝ່ສົ່ງທ້າຍເລີຍປີນີ້ ພີ່ນ້ອງເອີຍ. ຊິຄ້າງໄວ້ນີ້ເລີຍບໍ່? ຝົນມາແລ້ວເດ້ນີ້. ມັນໄດ້ແລ້ວບໍ່? ຍັງບໍ່ສຸກບໍ່? ເພິ່ນມີອີ່ຫຍັງນີ້ ພີ່ນ້ອງ ເບິ່ງ. ໂອ້ ມື້ນີ້ລຸງເຮີມເອີຍ ເນາະ ຊິບໍ່ແມ່ນເອົາລົດລຸງເຮີມຂຶ້ນລົດເຮົານີ້ໄປຈັກດອກອັນນີ້. ບໍ່ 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 ກ່ອນຊິເປັນນີ້ ຂ້ອຍໃຫ້ສຸກີປະແປ້ງຜູ້ສາວ. ບໍ່? ອໍ ຜິດຜີເພິ່ນແລ້ວ ສາວໄປພີ້ໂລດ ໄປຫາໝູ່ມາຈ້ຳເພິ່ນແມ້ ນ້ອງສຸກີເນາະ. ບໍ່ໄດ້ເດ້ນີ້ ພີ່ນ້ອງເອີຍ ຜູ້ ແລ້ວກັນບາດນີ້ ພີ່ນ້ອງເອີຍ. ລະວັງເດີ ໝໍ້ລາວຊິຫຼຸດອອກຈາກກັນ. ໂອ້ຍ ພີ່ນ້ອງເອີຍເນາະ ແມ່ ສະບາຍດີທັງແມ່ນົມເດີ. ໂອ້ຍ ສະບາຍດີ. ມາເບິ່ງອາການອັນລູກສາວແດ່ແມ່ ເປັນຈັ່ງໃດ ອັນລູກຖາມແດ່ເນາະ. ໄປພາເພິ່ນໄປກວດແລ້ວບໍ່? ໂດຍ. ເບິດເທົ່າໃດ ໄປກວດເບິດເທົ່າໃດ? ແສນໜຶ່ງ. ໄປສ່ອງເບິ່ງຊື່ໆເນາະ. ລອງກິນອັນນ່າ ຕົ້ມຫືດຕົ້ມຢາເບິ່ງກ່ອນເນາະ ຖ້າມັນຊິອອກ. ໃຫຍ່ບໍ່ນ້ອງ ໃຫຍ່ບໍ່? ເພິ່ນເຫັນ ສ່ຳນິ້ວກ້ອຍ. ປາດ. ຝົນ ພີ່ນ້ອງເອີຍ ຂຶ້ນມາຮອດເຊໂປນເນາະ. ບັນຍາກາດຕອນ 4 ໂມງແລງ ພີ່ນ້ອງເອີຍເນາະ. ຝົນກະໜ່ຳຫວັ່ນໄຫວລົງມາ ປາດ ຕ້ອງໃຫ້ກວ່າເພິ່ນຮູ້ວ່າອາກາດມັນຮ້ອນເນາະ. ສຽງຝົນເດ້ນັ້ນນະ ພີ່ນ້ອງເອີຍ. ກຳລັງມາແລ້ວ ມາແລ້ວ ພີ່ນ້ອງເອີຍເນາະ. ຕອນນີ້ທາງບ່າວຈັນຕັດພາບບັນຍາກາດມາໜ້າບ້ານເຮືອນຊານຂອງນ້ອງຮົວເພິ່ນ ພີ່ນ້ອງເອີຍເນາະ. ເຫັນທາງອາຈານລາວ ແລ້ວກະບ່າວບຸນເພິ່ນຖ່າຍທຳວ່າ ນ້ອງຈັນເນາະ ຈັນທິດາເພິ່ນມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ແມ່ນອີ່ຫຼີບໍ່? ມື້ນີ້ເຂົ້າມາທັກມາທາຍເບິ່ງນຳກັນກ່ອນ. ສະບາຍດີ. ສະບາຍດີທາງນ້ອງຮົວ. ໂອ້ຍ ໃສວ່າຊິໄປຫຼິ້ນສົງກົງສົງການ ບໍ່ໄດ້ໄປບໍ່ນີ້? ບໍ່. ຄືມາເຜົາໝໍ້ອັນແກງອີ່ຫຍັງອັນນີ້ ພີ່ນ້ອງເອີຍເນາະ. ຕົ້ມຢາໃຫ້ນ້ອງ. ຕົ້ມຢາ. ໂດຍ. ຕົ້ມໃຫ້ໃຜເກາະ? ໃຫ້ນ້ອງຈັນ. ເນາະ ນ້ອງເພິ່ນມາແລ້ວຊະ ພີ່ນ້ອງເອີຍເນາະ. ຕົ້ມອັນນ່າ ທີ່ວ່ານ້ອງເພິ່ນເວົ້າວ່າເປັນໜິ້ວເປັນຫຍັງນັ້ນບໍ່? ແມ່ນ. ພີ່ນ້ອງເອີຍເນາະ ກັບບ້ານກັບຊ່ອງກະໃຫ້ ແທນທີ່ຈະມີເງິນມີຄຳມາດ້ວຍຄວາມເຈັບຄວາມປວດ ພີ່ນ້ອງເອີຍ ນ້ອງເພິ່ນກະໄດ້. ເອົາເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ຝົນກຳລັງມາ ອາກາດກຳລັງຊິເຢັນເນາະ ພີ່ນ້ອງເນາະ. ເທົ່າກັບວ່າປີໃໝ່ສົ່ງທ້າຍເລີຍປີນີ້ ພີ່ນ້ອງເອີຍ. ຊິຄ້າງໄວ້ນີ້ເລີຍບໍ່? ຝົນມາແລ້ວເດ້ນີ້. ອັນນ່າ ມັນໄດ້ແລ້ວບໍ່? ຍັງບໍ່ສຸກບໍ່? ເພິ່ນມີອີ່ຫຍັງນີ້ ພີ່ນ້ອງ ເບິ່ງ. ໂອ້ ອັນນີ້ເປັນຮາກໄມ້ບໍ່? ເປັນຫວ່ານ ເປັນອັນນັ້ນບໍ່? ໂອ້ ຮາກໄມ້ ພໍ່ເພິ່ນໃຫ້ ພໍ່ເພິ່ນແຕ່ຝັ່ງໄທອັນຝາກ. ອໍ ເອົາ ໄປໆໆ ພີ່ນ້ອງເອີຍ ຝົນມາແລ້ວທາງນີ້. ໂອ້ຍ ອາຍຄັກບາດນີ້ເນາະ. ນາ ຕ້ອນຂະໜົມ ອັນນ່າ ສາວໃນເມືອງມາກ່ອນ ພີ່ນ້ອງເອີຍເນາະ. ເພິ່ນໄດ້ເຂົ້າຕົ້ມຂະໜົມມາຢູ່ບໍ່ມື້ນີ້ເນາະ ທາງນ້ອງຈັນ? ສະບາຍດີ ສະບາຍດີເນາະ. ໂອ້ຍ ສະບາຍດີ ສະບາຍດີປີໃໝ່ ພີ່ນ້ອງເອີຍ. ນີ້ນ້ອງສຸຂີເພິ່ນຫາກໍຂຶ້ນມາ ໃຫ້ຄິດຮອດແມ່ ເມືອຫຼາຍມື້ ໃຫ້ຄິດຮອດແມ່ ພີ່ນ້ອງເອີຍເນາະ. ທາງລຸງເຮີມເພິ່ນເອົາໄປໂພດຫຼາຍມື້ເຕີບ. ຫົກມື້ ຫົກມື້ພຸ້ນ. ຫົກມື້ ຫົກມື້ນີ້ແຫຼະ. ໂອ້ ພີ່ນ້ອງເນາະ. ໂອ້ ເດີໆ ເດີ ສາມສາວ ຂີ່ລົດກັບພໍ່ນ້ອງເຊີມາ ພໍ່ນ້ອງເຊີເພິ່ນມາພ້ອມກັນກໍເລີຍໂທຫາກັນ. ເອົາ ພີ່ນ້ອງເອີຍ ບໍ່ໄດ້ເຫັນກັນຈັກເດືອນກໍ 3 ເດືອນ. ໂອ້ ເອົາຟັງສຽງໜ້ອຍໜຶ່ງ ຟັງສຽງແດ່ເນາະ. ສາວໃນເມືອງເພິ່ນມາຮອບນີ້ ພີ່ນ້ອງເອີຍ. ມາຮອດມື້ໃດນີ້? ມື້ວັນທີ 14. ອໍ ມາຮອດມື້ບຸນເລີຍ. ລົດມັນຄົນບໍ່ຫຼາຍບໍ່ນ້ອງ ອັນເວລາມາ? ບໍ່ຄ່ອຍໄດ້ຫຼາຍ. ເພາະວ່າຄົນ ເຂົາເຈົ້າບໍ່ຄ່ອຍໄດ້ເມືອ ເພາະວ່າຄ່າລົດມັນແພງ ເນາະ. ເທົ່າໃດອັນຄ່າລົດມາ? 510,000. ອ້າວ ໂທ້ ເງິນເດືອນເກືອບເດືອນໜຶ່ງເນາະ. ເນາະ ມາຮອດເຮືອນເຖິງຊານຮຽບຮ້ອຍ ພີ່ນ້ອງເອີຍເນາະ. ມື້ໃດຊິໄປອີກບັດນີ້? ຍັງບໍ່ຮູ້ຄືກັນ ເພາະວ່າຍັງບໍ່ເຊົາ ເຈັບນິ້ວ. ເຈັບ ເຈັບແຮງບໍ່? ເບິ່ງຄືບໍ່ສົດບໍ່ໃສ ບໍ່ສົດບໍ່ຊື່ນແທ້ພີ່ນ້ອງ. ແຕ່ເກົ່ານ້ອງເພິ່ນຄືຍິ້ມແຍ້ມແຈ່ມໃສເນາະ. ໂອ້ ຈົນບໍ່ກ້າເວົ້ານຳເລີຍເດ້ນີ້. ເຈັບແຮງບໍ່? ກໍບໍ່ຄ່ອຍໄດ້ເຈັບປານໃດ. ມັນຊິມັກເຈັບຊ່ວງໃດ? ຊ່ວງເວລາ ເວລາເຮົານັ່ງແລ້ວກະຢືນຕະຫຼອດ. ອໍ ມັນກໍຊິເຈັບ. ຖ້ານອນ ນອນບໍ່ເປັນຫຍັງ. ຂ້າງໃດເຈັບຂ້າງໃດ? ຂ້າງຂວາ. ຂ້າງດຽວກັບອ້າຍເລີຍພີ່ນ້ອງ. ທາງບ່າວຈັນກໍເຈັບຂ້າງດຽວກັນເນາະ. ເອົາ ລະວັງເດີ ລະວັງເດີ ຝົນ. ໂອ້ ຊ່າງຕົກແທ້ນີ້ພີ່ນ້ອງເອີຍ. ຝົນຍາມເດືອນ 4 ເນາະ ຝົນຖະຫຼົ່ມຫວັ່ນໄຫວ ອັນຢູ່ບ້ານໜອງຫົວເພິ່ນເດີມື້ນີ້ເນາະ. ພາຍຸເຂົ້າເນາະ ກະມ່ວນແລ້ວບາດນີ້ພີ່ນ້ອງເອີຍເນາະ ມັນຮ້ອນໆຢູ່ເນາະ. ນ້ອງຫົວກະບໍ່ໄດ້ໄປຫຼິ້ນທາງອື່ນ ຢູ່ເຝົ້ານ້ອງ. ຄົວໝໍ້ກຳຢູ່ພີ່ນ້ອງເອີຍເນາະ. ທາງອັນນ້ອງຫົວເພິ່ນກະໄດ້ ທາງອັນວ່າຄົວໝໍ້ກຳໃຫ້ນ້ອງອັນຈັນເພິ່ນຢູ່ເນາະ. ກິນຕົ້ມບານເອົາບໍ່? ບໍ່ ຢານັ້ນບໍ່ໄດ້ກິນບໍ່? ຢາໂຮງໝໍເພິ່ນບໍ່ໄດ້ໄປບໍ່? ບໍ່ໄດ້ຊື້ມາ ໄປສ່ອງເອົາຊື່ໆ. ໄປສ່ອງຢູ່ໂຮງໝໍໃດ? ຢູ່ບ້ານໂພນມ່ວງ. ອໍ ຢູ່ຄລີນິກບ້ານໂພນມ່ວງຮະ. ເພິ່ນວ່າແນວໃດບັດນີ້? ພໍ້ນິ້ວ ມີນິ້ວບໍ່? ແມ່ນ. ນິ້ວໄຂ່ຫຼັງ. ພີ່ນ້ອງ ເພິ່ນວາງຫືດວາງຢາໃຫ້ຢູ່ບໍ່? ຖ້າວາງຢາກໍຕ້ອງໄດ້ຊື້. ເອົາໄປກວດເບິ່ງຊື່ ໆ. ແມ່ນ ໄປສ່ອງເບິ່ງຊື່ໆ. ໂອ້ຍ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ໄປຕວດເບິ່ງ ສ່ອງເບິ່ງ ເຫັນນິ້ວຊື່ໆ ແຕ່ບໍ່ໄດ້ ເພິ່ນບໍ່ມີເງິນໃຫ້ເພິ່ນວາງຢາໃຫ້. ມັນຕ້ອງກິນຢາສະຫຼາຍນິ້ວເດ້ພີ່ນ້ອງເອີຍເນາະ. ເພິ່ນຕ້ອງຈັດຢາປະມານ ເພິ່ນຊິຈັດຢາໃຫ້ປະມານອາທິດໜຶ່ງເນາະ. ເພິ່ນຊິຈັດຢາໃຫ້ອາທິດໜຶ່ງ ໃຫ້ເຮົາກິນລອງເບິ່ງ. ແຕ່ວ່າເບິດຫຼາຍລ້ານຢູ່ໃດ໋ ຖ້າອ້າຍໄປຕອນນັ້ນພີ່ນ້ອງເອີຍເນາະ. ແຕ່ວ່າກິນແລ້ວອອກ ພີ່ນ້ອງ ອອກຢູ່ເນາະ ແຕ່ວ່າເຮົາຕ້ອງໄດ້ຮັບ 2 ລ້ານນະ. ອັນຄ່າຢາ. ຫຼາຍບໍ່ນິ້ວ ເປັນນີ້ໃດເນາະ? ເພິ່ນເປັນນິ້ວໝູ່ບໍ່ ຄືນິ້ວນັ້ນ ນິ້ວແມ່ ນິ້ວນັ້ນ? ປະມານສ່ຳນີ້ ສາມລູກ. ສາມອັນ. ແມ່ນ ສາມກ້ອນພຸ້ນ. ແມ່ນ. ປ້າດໂທ້ ຕາຍແລ້ວ ມີໄດ້ນະ ເນາະ. ລຸ້ນເດັ່ນນຳມີໄດ້. ໂອ້ ພາຍຸໂພດພີ່ນ້ອງເອີຍເນາະ ລົມຊ້ຳບາດນີ້. ທາງນ້ອງເພິ່ນກໍມາແບບເຈັບປວດ ນັ່ງລົດມາ ບໍ່ເວົ້າແລ້ວເຈັບເນາະ ເອົານັ່ງອັນນັ້ນລົດມາ. ຕັ້ງແຕ່ນ້ອງເພິ່ນໄປກໍບໍ່ໄດ້ຄຸຍກັບນ້ອງເພິ່ນເລີຍພີ່ນ້ອງ ເຫັນແຕ່ນ້ອງເພິ່ນໂທມາຫາເອື້ອຍວ່າວຽກໜັກເນາະ. ໜັກບໍ່ວຽກ? ໄດ້ເດືອນເທົ່າໃດ? 2 ລ້ານ 5. ໄດ້ 2 ລ້ານ 5. ໂອ້ຍເນາະ ເມື່ອຍ. ເປັນເຮັດແບບໃດ? ບອກປ້າລຸງແດ່ ແຕ່ລະມື້ວຽກເຈົ້າ ຕື່ນ ນັບແຕ່ຕື່ນນອນເນາະ. 5 ໂມງ. 5 ໂມງເຊົ້າ. ແມ່ນ ຂາຍກະເປົາ ເຂົາໄລຟ໌ສົດ. ເອົາ ໄລຟ໌ ອັນເຈົ້າແບບໄລຟ໌ສົດນຳບໍ່ ຫຼືວ່າ ບໍ່ ແບບວ່າເພິ່ນໄລຟ໌ສົດແລ້ວເຮົາມາແພັກ? ແບບເພິ່ນໄລຟ໌ສົດໄດ້ຫຍັງແລ້ວເຮົາກໍມາແພັກມາເກັບຊີ້ເນາະ. ແມ່ນ. ເປັນແມ່ຄ້າອອນລາຍພີ່ນ້ອງເອີຍເນາະ ເປັນພະແນກແພັກຂອງ ແພັກເຄື່ອງແພັກຂອງ ເຊັກຂອງໃຫ້ເພິ່ນເນາະ. ແລ້ວກະວຽກເຮືອນວຽກຊານນຳເຈົ້າເບິດແມ່ນບໍ່? ແມ່ນ. ຄັກບາດ ເຮັດ ເກີດອາເພດຫຍັງຂຶ້ນເດ້ມື້ນີ້ລຸງເຮີມເອີຍເນາະ. ຊິບໍ່ແມ່ນເອົາລົດລຸງເຮີມຂຶ້ນລົດເຮົານີ້ໄປຈັກດອກອັນນີ້. ບໍ່ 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 ກ່ອນຊິເປັນນີ້ ຂ້ອຍໃຫ້ສຸກີປະແປ້ງຜູ້ສາວ. ບໍ່? ອໍ ຜິດຜີເພິ່ນແລ້ວ ສາວໄປຜິດລົດ ໄປຫາໝູ່ມາຈ້ຳເພິ່ນແມ່ ນ້ອງສຸກີເນາະ. ບໍ່ໄດ້ເດ້ນີ້ພີ່ນ້ອງເອີຍ ຜູ້ ແລ້ວກັນບາດນີ້ພີ່ນ້ອງເອີຍ. ລະວັງເດີ ໝໍ້ລາວຊິຫຼຸດອອກຈາກກັນ. ເອົາດອກ ໂອ້ຍ ພີ່ນ້ອງເອີຍເນາະ ແມ່ ສະບາຍດີທັງແມ່ນົມເດີ. ໂອ້ຍ ສະບາຍດີ. ມາເບິ່ງອາການອັນລູກສາວແດ່ແມ່ ເປັນຈັ່ງໃດ ອັນລູກຖາມແດ່. ເນາະ ໄປພາເພິ່ນໄປກວດແລ້ວບໍ່? ໂດຍ. ເບິດເທົ່າໃດ ໄປກວດເບິດເທົ່າໃດ? ແສນໜຶ່ງ. ໄປສ່ອງເບິ່ງຊື່ໆເນາະ. ລອງກິນອັນນ່າ ຕົ້ມຫືດຕົ້ມຢາເບິ່ງກ່ອນເນາະ ຖ້າມັນຊິອອກ. ໃຫຍ່ບໍ່ນ້ອງ ໃຫຍ່ບໍ່? ເພິ່ນເຫັນ ສ່ຳນິ້ວກ້ອຍ. ປາດ ກວ່າຂອງພະຈັນອີກເດ້ພີ່ນ້ອງເນາະ ຂອງພະຈັນນີ້ສ່ຳໃນໝາກກະທັນ ໃຫຍ່ຢູ່ເດ້. ມັນອອກແລ້ວກໍເຊົາເລີຍ ຕ້ອງພ້າວ ແນວສະຫຼາຍນີ້ ຢູ່ຄລີນິກອັນນ່າ ທ່ານໝໍບຸນໂຮມຢູ່ເຊໂນ ຢາ ອັນບອກເພິ່ນວ່າຢາສະຫຼາຍນິ້ວເນາະ ມັນຊິນິ້ວໃນ ນິ້ວຂ້າງຫຼັງ ເວລາມັນຕັນທໍ່ ອັນທໍ່ນັ້ນແຫຼະ ມັນຊິເຈັບເນາະ ເວລາບາດມັນມາຄັກໆເນາະ ເຈົ້າຢູ່ບໍ່ໄດ້ດອກ ເຈັບເດ້ ຊາອ້າຍເປັນຕອນນັ້ນດອກພີ່ນ້ອງເອີຍເນາະ ຂູດເຄ່ຍເຂົ້າເນາະ ໝໍເພິ່ນມາບໍ່ທັນນີ້ກໍຮ້າຍຮອດໝໍພີ່ນ້ອງເອີຍ ຕອນນັ້ນ ທໍລະມານເດ້ ແຕ່ກິນນ້ຳຫຼາຍໆ ຄືວ່ານັ້ນມັນໃຫຍ່ເດ້ເນາະ ມັນຕ້ອງໄດ້ກິນຢາສະຫຼາຍເດ້ໂຕນີ້ເນາະ ຕ້ອງໄປຄລີນິກໃໝ່ເດີ ໃຫ້ເພິ່ນຈັດຢາສະຫຼາຍນິ້ວໃຫ້ ກິນຕໍ່ເນື່ອງແຫຼະ ຄລີນິກຢູ່ເຊໂນຫັ້ນນະ ນັ່ງລົດລົງໄປໂລດແລ້ວ ທ່ານໝໍບຸນໂຮງ ຄລີນິກທ່ານໝໍບຸນໂຮງຊັ້ນ ໄປເພິ່ນກໍຈັດຢາໃຫ້ ກິນປະມານອາທິດໜຶ່ງນີ້ແຫຼະເນາະ ທາງບ່າວຈັນກິນນະ ແຕ່ວ່າແລ້ວແຕ່ຄົນຖືກແຫຼະເນາະ ຄົນບໍ່ຖືກກໍບໍ່ອອກ ຄົນຖືກກໍນັ້ນ ກິນນ້ຳນະ ກິນນ້ຳໃຫ້ມັນດັນ ໃຫ້ມັນຍູ້ອອກ ກິນນ້ຳຫຼາຍໆ ກິນນ້ຳສະອາດເດີເນາະ ຫາຊື້ນ້ຳມັນວ່າຫົວເສືອ ນ້ຳມັນ ນ້ຳແພັກຫັ້ນເນາະ ບໍ່ກິນນ້ຳອັນໃດນີ້ ເຈົ້າບໍ່ຫ້າມກິນເດີ ນ້ຳອັນນີ້ກໍແມ່ຕົ້ມ ຕົ້ມຄືເກົ່າແມ່ ເພາະວ່າມັນບໍ່ກ່ຽວກັບຕົ້ມນ້ຳນີ້ ບໍ່ ທີ່ແມ່ຊື້ໄດ້ນ້ຳ ກິນນ້ຳສະອາດ ກິນຫຼາຍໆ ແຕ່ລະມື້ຕ້ອງກິນນ້ຳຫຼາຍໆ ໃຫ້ມັນ ໃຫ້ມັນອັນວ່າ ໃຫ້ມັນດັນອອກເນາະ ສາມກ້ອນບັກໃຫຍ່ວ່າຊັ້ນພີ່ນ້ອງເອີຍ ໂອ້ຍເນາະ ມາເຮືອນກະຄິດວ່າມາອັນຊິສ້າງອັນຮ້ານຄ້າຮ້ານຫຍັງໄດ້ ອັນນີ້ພີ່ນ້ອງ ໄດ້ມາປົວຕົວເອງເນາະ ເອີຍ ຕາຍແລ້ວພີ່ນ້ອງເອີຍ ໄດ້ຍິນຂ່າວນຳອາຈານກັບອັນບ່າວບຸນເພິ່ນວ່ານ້ອງເພິ່ນມາແລ້ວວ່າຊັ້ນພີ່ນ້ອງເອີຍເນາະ ກໍເລີຍແວະເຂົ້າມາຢ້ຽມເບິ່ງກ່ອນ ບໍ່ໄດ້ມີຫຍັງມາຕ້ອນຊ້ຳ ໄດ້ຢູ່ບໍ່ເຂົ້າຕົ້ມຂະໜົມມາໃຫ້ນ້ອງໆ? ກໍໄດ້ຢູ່ ໄດ້ຢູ່ເນາະ ໂດຍ ພີ່ນ້ອງເອີຍ ນັ້ນມາແຕ່ກວດນັ້ນ ໄຫ້ ຢ້ານບໍ່ໄດ້ເຊົາ ເຊົາໂຕນີ້ນະ ບໍ່ຕ້ອງຢ້ານ ຂໍແຕ່ວ່າເຮົາມີເງິນອັນນ່າ ກິນຫືກກິນຢາຕໍ່ເນື່ອງ ແລ້ວກະນັ້ນ ຄັນວ່າມັນບໍ່ອອກອີ່ຫຼີ ຈັ່ງຕ້ອງໄດ້ໄປຜ່າໄດ້ໂຕນີ້ນະ ຕອນນັ້ນໝໍເພິ່ນບອກໃຫ້ບ່າວຈັນໄປຜ່າເນາະ ຢູ່ໂຮງໝໍແຂວງສະຫວັນພຸ້ນ ແຕ່ວ່າໄປແລ້ວຄິວມັນຫຼາຍມື້ນະ ກັບຕົວເອງບັດກິນຢາລະງັບມັນບໍ່ເຈັບ ກໍເລີຍກັບມາເນາະ ຊັ້ນນະແມ່ນໄດ້ເຊືອດແລ້ວເນາະ ຊັ້ນນະແມ່ນເພິ່ນໄດ້ປາດ ໄປໂລດ ມາ ກັບມາແລ້ວກິນຢາທ່ານໝໍບຸນໂຮງເພິ່ນນີ້ບັດອອກ ບາດນີ້ກໍເລີຍເທົ່າຄູ່ມື້ນີ້ເລີຍພີ່ນ້ອງ ໄປຢູ່ຫັ້ນນັ້ນແຫຼະ ລອງເບິ່ງ ພານ້ອງຫົວ ພານ້ອງເພິ່ນໄປເດີ ກະຊິປະມານລະດັບ 2 ລ້ານນີ້ແຫຼະ ມັນບໍ່ຮູ້ໃຫ້ດູໃຫ້ຄອ ດຽວອັນ ຄຳວ່າສົມມຸດວ່າເຮົາຢູ່ພຸ້ນກະຂີ່ລົດມາຮອດອັນນ່າ ຄິວລົດເຊໂນຫັ້ນກະຖາມໃຜ ເພິ່ນກໍຮູ້ເບິດ ທ່ານໝໍບຸນໂຮງເນາະ ບໍ່ໄດ້ຍາກ ສະບາຍ ມື້ໃດລູກຊິເມືອຫັ້ນ ນັ້ນຂໍນຳລູກ ດຽວມື້ຊິກັບກ່ອນກໍໄດ້ຊັ້ນເນາະ ມື້ຊິກັບກ່ອນກໍໄດ້ ຈັ່ງຊິພາເມືອ ຄືວ່າໃນຊ່ວງນີ້ເພິ່ນກໍອັນປິດຄືກັນ ເພິ່ນປິດອັນນ່າຄລີນິກເພິ່ນຄືກັນເນາະ ປີໃໝ່ ໜ້າຊິເລີ່ມວັນຈັນພຸ້ນແຫຼະ ຖ້າເບິ່ງ ເພິ່ນຊິເປີດປົກກະຕິນະເນາະ ອົດເອົາກ່ອນ ຄຳວ່າບໍ່ຢາກໃຫ້ມັນເຈັບນັ້ນ ກິນນ້ຳ ກິນນ້ຳຫຼາຍໆ ກິນແລ້ວຍ່ຽວອອກ ກິນແລ້ວຍ່ຽວອອກເນາະ ຂໍໂທດເດີ ເອີ ເນາະ ບໍ່ໃຫ້ກິນເດີເຫຼົ້າເບຍ ເຫຼົ້າເບຍບໍ່ໄດ້ໂຕນີ້ ບໍ່ໃຫ້ແລ້ວກໍໄດ້ ອັນນີ້ກໍບໍ່ໄດ້ ກະທົບມັນກໍແຕກ ເຫຼົ້າເບຍແມ່ນບໍ່ໄດ້ອັນນັ້ນນະ ພີ່ນ້ອງເອີຍເນາະ ເພິ່ນຫ້າມໄດ້ໂຕນີ້ ງົດກ່ອນ ເນາະ ແນວດອງ ແນວອັນນັ້ນ ແນວສົ້ມ ແນວເຜັດ ແນວເຄັມ ໃຫ້ກິນຈືດໆໄວ້ກ່ອນເນາະ ກິນເຂົ້າກະແນວກິນແນວອັນເປັນອັນນັ້ນກ່ອນ ເພິ່ນຊ່ວງນີ້ຍັງໜຸ່ມຍັງນ້ອຍກະເປັນເນາະ ເຈົ້າກະເນາະ ກິນແນວນ້ຳບໍ່ສະອາດ ເກີດຈາກກິນນ້ຳບໍ່ສະອາດກັບເລືອດຢາງເຮົາບໍ່ດີໂຕນີ້ພີ່ນ້ອງເອີຍເນາະ. ອັນນັ້ນ ອັນຮາກໄມ້ນີ້ເພິ່ນຕົ້ມກິນດີຫຍັງຊະນີ້ ດີນິ້ວນີ້. ແມ່ນ ເພິ່ນຫຼາຍຄົນເພິ່ນເວົ້າວ່າກິນແລ້ວນິ້ວອອກຊີ້ບໍ່? ແມ່ນ ເພາະວ່າພໍ່ເພິ່ນໄປຝັ່ງໄທໂທມາ. ອໍ ຜູ້ທີ່ອັນສັກຢາຕະຫຼອດເລີຍ. ອໍ ອັນຜູ້ທີ່ອັນເພິ່ນຄຸຍກັບນ້ອງອັນນັ້ນບໍ່? ນ້ອງບຸດນັ້ນບໍ່? ລອງອັນແນວເພິ່ນກ່ອນຊະເນາະ ລອງກິນເບິ່ງກ່ອນ ແຕ່ຕ້ອງກິນຕໍ່ເນື່ອງເດ້ ກິນຕະຫຼອດເດີເນາະ. ຄະລຳກໍຕາມເພິ່ນບອກຫັ້ນແຫຼະ. ໂອ້ຍ ມາວ່າຊິໄດ້ດິນນຳໝູ່ນຳພວກ ບັດເຈັບຊ້ຳເນາະ. ບໍ່ຊື່ນບໍ່ຫວານເດ້ບັດນີ້ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ເອົາ ສູ້ໆ ສູ້ໆ ດີໃຈນຳ ເຫັນອັນວ່າລາວເພິ່ນມາມອບອັນເງິນຫຍັງເກາະ ໃຫ້ຊື້ຫຍັງ ເພິ່ນສົມທົບຫຍັງບໍ່ ຫຼືວ່າໃຫ້ເຈົ້າຊື້ຢາກິນບໍ່? ຈະໃຫ້ຊື້ຢາ. ຊື້ຢາ. ເນາະ ເອົາ ຕັ້ງໃຈຊະພີ່ນ້ອງເອີຍ. ຢູ່ຄລີນິກອັນວ່າເຊໂປນນີ້ກະຊິມີຢູ່ອັນບ້ານໂພນມ່ວງຫັ້ນແຫຼະ. ແມ່ນ. ຄລີນິກນັ້ນໜ້າຊິໄດ້ຢູ່ ໜ້າຊິມີຢູ່ຢາອັນສະຫຼາຍນິ້ວເນາະ ຊື້ມາກິນລອງເບິ່ງ ມັນຊິເປັນເມັດດຳໆດອກ. ຊື້ມາກິນລອງເບິ່ງ ຄັນມັນບໍ່ອອກແລ້ວຈັ່ງລົງໄປພຸ້ນເດີ. ສະພີ່ນ້ອງເອີຍເນາະ ທາງບ່າວຈັນກໍຫາກໍຂຶ້ນມາຮອດມື້ນີ້ ຂຶ້ນມາກັບເຂົາລຸງເຮີມເພິ່ນພີ່ນ້ອງເອີຍ. ເອົາ ຄັນມັນເຈັບແຮງ ຄັນມັນນັ້ນກໍຕິດຕໍ່ຫາເດີຊະເດີ. ໂດຍ ທາງພວກອ້າຍຊິຂຶ້ນໄປທາງຊາຍແດນພຸ້ນກ່ອນເນາະ ຂຶ້ນໄປອັນ ກິນເຂົ້າກິນນ້ຳກ່ອນ. ເອົາ ເພິ່ນມີຫຍັງກິນມື້ນີ້? ແກງໜໍ່ໄມ້ ແມ່ນ ແກງໜໍ່ໄມ້. ຖາມທາງລຸງເຮີມພຸ້ນເດີ ລຸງເຮີມກິນບໍ່? ຫິວເຂົ້າຢູ່ບໍ່? ກິນກ່ອນ. ໂອ້ ສຽງຟ້າຮ້ອງເລີຍພີ່ນ້ອງເອີຍ. ຢາກກິນ ກິນກ່ອນຈະໄປ. ຍັງບໍ່ທັນຢາກເລີຍ. ຍັງບໍ່ທັນຢາກ ກໍພໍແລ້ວ ໄປເອົາວຽກເອົາງານກ່ອນ ມັນຊິຄ່ຳແລ້ວນີ້ພີ່ນ້ອງເອີຍເນາະ. ທາງພວກເຮົາກໍຊິຂຶ້ນໄປອັບເດດອັນເຮືອນນ້ອງເຈືອງກ່ອນ ເອົາລົດເອົາລາງລົງຢູ່ພຸ້ນກ່ອນເນາະ ເອົາເສື້ອເອົາຜ້າເອົາແພໄວ້ກ່ອນ ດຽວຈັ່ງວ່າກັນອີກເນາະ ດຽວຊິມາຢ້ຽມໃໝ່ເດີ. ຜູ້ນັ້ນເສົ້າໄປເລີຍພີ່ນ້ອງເອີຍເນາະ ຜູ້ນີ້ມາແຕ່ໃນເມືອງເນາະ ຜິວພັນເພິ່ນສູ້ນ້ອງບໍ່ໄດ້ບາດນີ້ເນາະ. ຄືປົກກະຕິລາວອັນສົດໃສກວ່ານີ້ເດ້ ນ້ອງຈັນເພິ່ນພີ່ນ້ອງ. ເອົາ ຊະ ໂອເຄ ໄປເນາະ ດຽວທາງອ້າຍອັນໄປທາງອື່ນກ່ອນເດີ. ກິນເຂົ້າກິນນ້ຳກ່ອນ. ຢ່າແລ້ວ ອັນຢ້ານວ່າມັນຄ່ຳ ຢ້ານບໍ່ທັນວຽກເນາະ ຍັງບໍ່ທັນໄດ້ ບໍ່ມີວຽກຊ້ຳ ບໍ່ມີວຽກງານລົງຊ້ຳໄດ໋ນີ້. ດຽວມື້ໜ້າກ່ອນ ບໍ່ເປັນຫຍັງເດີ ອັນເອີ້ນບອກຕູ້ແມ່ເພິ່ນແດ່ເນາະ. ບໍ່ເປັນຫຍັງ ໄປ ດຽວອັນອ້າຍໄປວຽກກ່ອນ. ອ່ະ ສະບາຍດີສາມສາວ ສາວອີ່ຫຍັງເກາະ ເຈົ້ານະ? ມະນີວົງ ອັນນັ້ນມະນີແສງ ອັນນີ້ມະນີຈັນ ພີ່ນ້ອງເນາະ. ໂອ້ ມີແຕ່ຄົນມະນີມາຢູ່ນຳກັນບາດນີ້ ໂອ້ຍເນາະ. ຂໍໃຫ້ອັນເຊົາໆຊະພີ່ນ້ອງເອີຍເນາະ. ໃຫ້ເຊົາເດີ ເປັນກຳລັງໃຈໃຫ້ເດີ ໂດຍ ເນາະ. ເຮົາຕ້ອງເຂັ້ມແຂງເດ້ໂຕນີ້ເນາະ. ຂໍໄມຄືນແດ່. ໂອ້ຍເນາະ ພີ່ນ້ອງເນາະ. ເອົາ ແມ່ນົມ ບໍ່ກິນດອກເຂົ້ານະແມ່ເດີ ເຮົາອັນໄປວຽກກ່ອນ. ບໍ່ແມ່ ເຮົາອັນໄປວຽກກ່ອນ ໄປວຽກກ່ອນ. ບໍ່ເປັນຫຍັງແມ່ ຕ້ອງຄິດຫຼາຍເດີ. ອັນນິ້ວໂຕນີ້ມັນ ເຮົາຮັກສາໄດ້ຢູ່ ແຄ່ຄຳວ່າມັນບໍ່ອອກແທ້ໆ ເຮົາໄປຜ່າອອກພີ່ນ້ອງເອີຍເນາະ ມັນບໍ່ເປັນຫຍັງດອກ. ມີແຕ່ກິນ ໃຫ້ນ້ອງເພິ່ນກິນນ້ຳຫຼາຍໆ ວ່າຊັ້ນຊະ. ໂອ້ຍເນາະ ລູກສາວມາແຕ່ເຮັດວຽກເຮັດງານກະສຸຂະພາບບໍ່ດີວ່າຊັ້ນພີ່ນ້ອງເອີຍເນາະ. ເປັນນິ້ວເນາະ ສາມກ້ອນສ່ຳນິ້ວກ້ອຍວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ອ່ະ ຈັ່ງໃດກະເປັນກຳລັງໃຈໃຫ້ນ້ອງຈັນເພິ່ນພີ່ນ້ອງເອີຍເນາະ. ມາຮອບນີ້ ສີໜ້າສີຕາບໍ່ຄ່ອຍສົດຊື່ນປານໃດພີ່ນ້ອງເອີຍເນາະ. ມີຄວາມເສົ້າ ມັນເຈັບເດ້ພີ່ນ້ອງເອີຍເນາະ. ບໍ່ວ່າຊິເຮັດຫຍັງພີ່ນ້ອງເນາະ ຄຳບໍ່ມີໂລກບໍ່ມີໄພນີ້ໄຄແນ່ເນາະ. ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຟ້າຝົນກໍໄປແລ້ວເມື່ອກີ້ນີ້ພີ່ນ້ອງເອີຍເນາະ ຟ້າຮ້ອງພາຍຸເຂົ້າ ປາດໂທ້ເນາະ ມືດມົວມາກີ້ນີ້ພີ່ນ້ອງເອີຍ.